ເຮືອນຫຼານເຈົ້າບໍ່? ໃຊ່ນ້ອງນຸ່ງ ມາພີ້ ມາພີ້ ບໍ່ຕ້ອງອາຍລູກ ມາພີ້ ມາພີ້ເລັວ. ໄປກ່ອນນີ້ ໄປ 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 ເອື້ອຍນ້ອງໄປໃສ? ມີຊ່ຳນີ້ບໍ່? ເອື້ອຍໄປຮັບຈ້າງ. ເອື້ອຍຈະໄປຮັບຈ້າງ. ໂດຍ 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 ນາງເດີ ບໍ່ເປັນຫຍັງດອກ ບໍ່ເຄີຍເວົ້າ ເປັນຫຍັງ. ອີ່ມະ ຕະຄູ່ ຕະຄູ່ລະວະ ນັ່ງຄືຕະຄູ່ບໍ່? ນັ່ງ ງົກ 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 ລົງໜ້ອຍໜຶ່ງດູ. ມາພີ້ ມາພີ້ ງົກ ງົກ ງົກຢູ່ພີ້ລູກ ບໍ່ອາຍເດີ ບໍ່ອາຍເດີ. ໂດຍ ໂອ້ ກຳພ້າ ພີ້ນັ່ງຮຽງເອື້ອຍເຈົ້າພີ້ລູກ ບໍ່ຕ້ອງຢ້ານເດີ. ອັນພໍ່ເຈົ້າເພິ່ນປະກັບແມ່ບໍ່? ບໍ່ ເພິ່ນເສຍ ເພິ່ນເສຍ. ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພົບເຈີກັບບ່າວເລີດອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວເລີດໄດ້ກັບລົງມາຝັ່ງໄທ ພໍ່ແມ່ພີ່ນ້ອງເອີຍເນາະ. ຕອນແລກບ່າວເລີດກໍຢູ່ບ້ານພີ່ນ້ອງ ພໍດີກັບມາຝັ່ງໄທ ພໍ່ແມ່ພີ່ນ້ອງ ກໍບໍ່ໄດ້ລົງຄລິບຫຼາຍມື້ຫຼາຍວັນເຕີບ ພໍ່ແມ່ພີ່ນ້ອງເອີຍເນາະ. ອ້າວ ກ່ອນອື່ນເນາະ ດ້ວຍຄວາມເຄົາລົບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເລີດບ້ານນາ ອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ປາດ ບ່າວເລີດກະຫ່າງຫາຍໄປດົນນານພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ແລະ ບ່າວເລີດກະຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ເປັນຈັ່ງໃດພໍ່ແມ່ພີ່ນ້ອງ ລືມບ່າວເລີດແລ້ວບໍ່ເນາະ? ທາງບ່າວເລີດກະຫ່າງໜ້າຫາຍຕາໄປ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ລົງຄລິບ ສຽງອາດຊິປ່ຽນແດ່ຈັກໜ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ສະບາຍ ພໍ່ແມ່ພີ່ນ້ອງເອີຍ ເປັນໄຂ້ ໄຂ້ຫວັດຫັ້ນແຫຼະເນາະ. ກະຕັ້ງແຕ່ບ່າວເລີດຢູ່ບ້ານ ພໍ່ແມ່ພີ່ນ້ອງ ເຮົາກັບລົງມາຮອດຝັ່ງໄທ ຢູ່ໄດ້ປະມານສອງສາມມື້ ກະເປັນໄຂ້ ພໍ່ແມ່ພີ່ນ້ອງ ໄຂ້ຫວັດນີ້ແຫຼະເນາະ. ແລ້ວກະເປັນໄຂ້ ແລ້ວກະເປັນໄອ ພໍ່ແມ່ພີ່ນ້ອງເອີຍ. ທາງບ່າວເລີດກະເລີຍບໍ່ໄດ້ລົງຄລິບ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຢ່າລືມບ່າວເລີດເດີ ພໍ່ແມ່ພີ່ນ້ອງເອີຍ. ກະບ່າວເລີດກະລົງຄລິບຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າບ່າວເລີດ ພໍດີວ່າບ່າວເລີດເປັນໄຂ້ບໍ່ສະບາຍ ພໍ່ແມ່ພີ່ນ້ອງເອີຍ ກະເລີຍບໍ່ໄດ້ລົງຄລິບ ພໍ່ແມ່ພີ່ນ້ອງ ບໍ່ໄດ້ຖ່າຍຄລິບລົງເນາະ. ຈັ່ງໃດກະຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວເລີດກະ ແຕ່ເປັນໄຂ້ກະບໍ່ຄ່ອຍແຮງປານໃດດອກ ພໍ່ແມ່ພີ່ນ້ອງ ພໍດີວ່າເປັນໄຂ້ຫວັດຫັ້ນແຫຼະ ມັນກະເລີຍບໍ່ມ່ວນໃນໃຈກະໄດ້. ທາງບ່າວເລີດກະເລີຍບໍ່ໄດ້ຖ່າຍຄລິບລົງ ເລີກວຽກເລີກງານມາກະຫຼັບນອນ ພໍ່ແມ່ພີ່ນ້ອງເອີຍ ເພາະວ່າບໍ່ສະບາຍແດ່ເນາະ. ທາງບ່າວເລີດກະອາດຊິສຽງປ່ຽນແດ່ ເພາະວ່າກີ້ນີ້ກະຫາກະກິນຢາ ພໍ່ແມ່ພີ່ນ້ອງເອີຍ ກິນຢາແລ້ວກະເລີຍມາເປີດຄລິບ ກະອາການກະຊິໄຄໆແດ່ຈັກໜ້ອຍ ກະເລີຍມາເປີດຄລິບ ພໍ່ແມ່ພີ່ນ້ອງເອີຍເນາະ. ຄືບ່າວເລີດກະບໍ່ຄ່ອຍໄດ້ຖ່າຍຄລິບລົງ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ກະມື້ນີ້ບ່າວເລີດມາເປີດຄລິບນະ ໃນມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ ທາງບ່າວເລີດກະມານຳສະເໜີ ຫຼືວ່າມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເລີດໄດ້ເຮັດຄລິບຕໍ່ໄປແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວເລີດກະຍັງບໍ່ມີລາຍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະລໍ ລໍໃຫ້ຫຼຽນຮອດ 10 ຫຼຽນ ພໍ່ແມ່ພີ່ນ້ອງ ຈັ່ງໄດ້ຮັບພິນ ໄດ້ເປີດສ້າງລາຍໄດ້ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຍັງຢູ່ຂັ້ນຕອນນີ້ ທາງບ່າວເນີດກະມີແຕ່ວ່າຝາກພໍ່ແມ່ພີ່ນ້ອງນີ້ລະເນາະ ເຂົ້າມາຕິດຕາມ ແລະ ຮັບຊົມ ຊ່ອຍເບິ່ງຄລິບໃຫ້ບ່າວເນີດແດ່ເດີ ພໍ່ແມ່ພີ່ນ້ອງເອີຍ ຊ່ອຍເປັນກຳລັງໃຈໃຫ້ບ່າວເນີດໄດ້ເຮັດຄລິບຕໍ່ໄປແດ່ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວເນີດກະຊ່ວງນີ້ກະບໍ່ສະບາຍ ກະເລີຍບໍ່ໄດ້ລົງຄລິບ ພໍ່ແມ່ພີ່ນ້ອງເອີຍເນາະ. ແນວໃດກະຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍ ກະຂໍຂອບຄຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ແລ້ວກະເປັນກຳລັງໃຈໃຫ້ບ່າວເນີດ ພໍ່ແມ່ພີ່ນ້ອງເອີຍ ໄດ້ເຮັດຄລິບຕໍ່ໄປເນາະ. ແລະ ບ່າວເນີດກະຊິພະຍາຍາມຄ່ອຍລົງຄລິບໄປເລື້ອຍໆ ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຊິພະຍາຍາມລົງໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ໃຫ້ມັນຂາດ ພໍ່ແມ່ພີ່ນ້ອງ ຂາດເຂີນໆເນາະ. ກະຊິພະຍາຍາມລົງຄລິບໄປເລື້ອຍໆນີ້ແຫຼະເນາະ ຫຼັງຈາກທີ່ບ່າວເນີດເຊົາໄຂ້ ພໍ່ແມ່ພີ່ນ້ອງ. ແຕ່ນີ້ຕໍ່ໄປບ່າວເນີດກະຊິພະຍາຍາມລົງຄລິບໄປເລື້ອຍໆ. ຖ້າວ່າມື້ໃດມື້ໜຶ່ງ ພໍ່ແມ່ພີ່ນ້ອງ ຖ້າວ່າບ່າວເນີດໄດ້ເລີກວຽກເລີກງານເດິກ ກະຄືຊິບໍ່ໄດ້ລົງ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະໃຫ້ພໍ່ແມ່ພີ່ນ້ອງເຂົ້າໃຈເນາະ ເພາະວ່າບ່າວເນີດກະເຮັດສູ້ວຽກສູ້ງານຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ກະມານຳສະເໜີ ມີ ເປັນໄອປານນັ້ນ ພໍ່ແມ່ພີ່ນ້ອງເອີຍ. ກະມີສາວຄົນໜຶ່ງ ພໍ່ແມ່ພີ່ນ້ອງເອີຍ ທີ່ ແລ້ວກະມີນ້ອງສາວອີກສອງຄົນ ພໍ່ແມ່ພີ່ນ້ອງເອີຍ ວ່າຊັ້ນເນາະ. ທາງບ່າວເນີດໄດ້ເບິ່ງໃນຊ່ອງຂອງບ່າວລີສາຍບຸນເພິ່ນຫັ້ນແຫຼະເນາະ ກະເພິ່ນກະເປັນລູກກຳພ້າວ່າຊັ້ນ ພໍ່ແມ່ພີ່ນ້ອງເອີຍເນາະ. ກະໜ້າສົງສານສາວ ແລ້ວກະນ້ອງໆເພິ່ນພໍສົມຄວນ ພໍ່ແມ່ພີ່ນ້ອງເອີຍ ວ່າເປັນກຳພ້າພໍ່ກຳພ້າແມ່ວ່າຊັ້ນ. ຈັ່ງໃດກະໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ ໃນຄລິບຂອງອ້າຍບ່າວລີສາຍບຸນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ເລື່ອງລາວທີ່ໄປທີ່ມາຂອງເພິ່ນ ຂອງສາວຄົນນີ້ ພໍ່ແມ່ພີ່ນ້ອງ ກັບນ້ອງໆຂອງເພິ່ນຫັ້ນແຫຼະເນາະ ໄປທຳຄວາມຮູ້ຈັກຊື່ສຽງຮຽງນາມເພິ່ນ ພໍ່ແມ່ພີ່ນ້ອງເອີຍ ວ່າຊິຊື່ເພິ່ນຈັ່ງໃດເນາະ. ທາງບ່າວເນີດກໍຍັງບໍ່ຄ່ອຍໄດ້ຮູ້ປານໃດ ພໍ່ແມ່ພີ່ນ້ອງ ບ່າວເນີດກໍເຫັນແລ້ວກໍເບິ່ງຄ່າວໆຈັກໜ້ອຍເນາະ ກໍຍັງບໍ່ຮູ້ລາຍລະອຽດພໍປານໃດ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍໄປເບິ່ງໄປຊົມນຳກັນ ໄປ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນເນາະ ພໍ່ແມ່ພີ່ນ້ອງເອີຍ ກ່ອນໄປຮັບໄປຊົມກະ ວັນນີ້ກະຂໍອະນຸຍາດເຈົ້າຂອງຄລິບ ຄືອ້າຍບ່າວລີສາຍບຸນເພິ່ນເດີ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍອະນຸຍາດ FC ທາງອ້າຍເພິ່ນນຳ ພໍ່ແມ່ພີ່ນ້ອງເອີຍ ຖ້າເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ເນາະ ກະວັນນີ້ກະຂໍໂທດຂໍອະໄພຫຼາຍໆ ທີ່ເອົາຄລິບມາແອັກເຊິນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍ. ວັນນີ້ກະຂໍໂທດຂໍອະໄພຫຼາຍໆເນາະ. ໄປເບິ່ງໄປຊົມກັນເລີຍ ພໍ່ແມ່ພີ່ນ້ອງເອີຍ. ເພິ່ນຫຼານເຈົ້າບໍ່? ໃຊ້ນ້ອງນຸ່ງ ມາພີ້ ມາພີ້ ບໍ່ຕ້ອງອາຍລູກ ມາພີ້ ມາພີ້ເລັວ. ໄປ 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 ເອື້ອຍນ້ອງໄປໃສ? ມີຊ່ຳນີ້ບໍ່? ເອື້ອຍໄປຮັບຈ້າງ. ເອື້ອຍຈະໄປຮັບຈ້າງ. ໂດຍ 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 ນາງເດີ ບໍ່ເປັນຫຍັງດອກ ບໍ່ເຄີຍເວົ້າ ເປັນຫຍັງ. ອີ ເຫັນມາ ຕະຄູ ຕະຄູລະວະ ນັ່ງຄືຕະຄູບໍ່? ນັ່ງ ງົກ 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 ລົງໜ້ອຍໜຶ່ງດູ. ມາພີ້ ມາພີ້ ງໍ ງົກ ງົກ ຢູ່ພີ້ລູກ ບໍ່ອາຍເດີ ບໍ່ອາຍເດີ. ໂດຍ ໂອ້ ກຳພ້າ ພີ້ນັ່ງຮຽງເອື້ອຍເຈົ້າພີ້ລູກ ຢ່າມາລູກ ຢ່າມາລູກ ບໍ່ຕ້ອງຢ້ານເດີ. ອັນພໍ່ເຈົ້າເພິ່ນປະກັບແມ່ບໍ່? ບໍ່ ເພິ່ນເສຍ. ເພິ່ນເສຍ ເພິ່ນເສຍແຕ່ເຫິງແລ້ວບໍ່? ເຫິງແລ້ວ ແຕ່ເຮົາຍັງນ້ອຍ. ເຮົາຍັງອາຍຸ 9 ປີ ເພິ່ນເສຍ. ເຈົ້າຈື່ໜ້າເພິ່ນຢູ່ບໍ່ລູກ? ຈື່. ສົມມຸດລາວຍ່າງມາຫານີ້ກໍຈື່ຢູ່ຕິ? ສົມມຸດລາວຍ່າງມາຫາຕອນນີ້ຈື່ບໍ່? ຈື່. ຈື່ຢູ່. ເພິ່ນເປັນຫຍັງຈັ່ງເສຍລູກ? ເພິ່ນຂີ່ລົດໄປຕຳເຂົາແລ້ວ. ອໍ ລົດຫຍັງກັບລົດຫຍັງຫັ້ນນະ ຕຳກັນ? ບໍ່ ເພິ່ນມີຜູ້ໜຶ່ງຍ່າງຫັ້ນນະ ເພິ່ນເມົາເຫຼົ້າໂຊເຊເວ ແລະ ອີ່ພໍ່ລາວຂັບລົດໄປຕຳ. ຂັບລົດໄປຕຳຄົນ? ແມ່ນ. ແຕ່ວ່າລາວຫັ້ນຕາຍ ແຕ່ຄົນນະບໍ່ຕາຍ? ບໍ່. ລົດຈັກ ຂັບລົດຈັກນີ້? ແມ່ນ. ໄປຕາຍ ຕາຍ ກໍຄືກັນບໍ່ຕາຍ ໂລກໄຂ້. ມານີ້ລະແມ່ເຈົ້ານະໄປເອົາຜົວໃໝ່ບໍ່ລູກ? ແມ່ນ. ເພິ່ນຢູ່ໃສຕອນນີ້? ຢູ່ວຽງ. ເພິ່ນໂທຫາເຈົ້າຢູ່ບໍ່? ໂທຢູ່. ເພິ່ນສົ່ງເງິນມາໃຫ້ໃຊ້ຢູ່ບໍ່? ສົ່ງຢູ່. ສົ່ງຢູ່ ແຕ່ກໍບໍ່ຫຼາຍ. ເທົ່າໃດ ເພິ່ນສົ່ງມາເທື່ອເທົ່າໃດລູກ? ລ້ານໜຶ່ງ 2 ລ້ານນີ້ແຫຼະ. ຈັກເດືອນຈັກມື້ເພິ່ນຈັ່ງສົ່ງມາ ລ້ານ 2 ລ້ານ? ເດືອນໜຶ່ງ ຮອດເດືອນໜຶ່ງ ຄັນເຂົ້າໝົດລາວກໍສົ່ງມາ. ໂອ້ ອັນ ອີນາງຊື່ຫຍັງ? ຊື່ລີກ. ຊື່ລີ? ຊື່ລີກ. ລີກ. ແມ່ນ. ອໍ ຫຼີກ ຫຼີກທາງ ຫຼີກຫຍັງ ຫຼືວ່າຫຼີກ ນາງຫຼີກ ອາຍຸເທົ່າໃດແລ້ວລູກ? 14. ຫາກໍ 14 ປີ. ແມ່ນ. ແລ້ວກະຜູ້ນີ້ເນາະ ເຈົ້າຊື່ຫຍັງລູກ? ຊື່ຫຍັງນາງ? ຊື່ລິນ. ຊື່ລິນ ລິນບໍ? ແມ່ນ. ນາງລິນອາຍຸເທົ່າໃດແລ້ວລູກ? 11 ປີ. ແຕ່ວ່າຍັງນ້ອຍເນາະ 10 ປາຍປີ. ຜູ້ນີ້ຜູ້ຫຼ້າບໍ? ແມ່ນ. ໂອ້ຍ ກໍແບບອາຍຸເທົ່າໃດແລ້ວຫັ້ນນະ? ຮະ? 8 ປີ. 7 8. 7 ຫຼື 8. ເອີ ຢ່າດອກ ຢ່າດອກ. ເຂົ້າໂຮງຮຽນຢູ່ບໍ່ເຈົ້າ? ເຂົ້າ ແຕ່ເຮົາບໍ່ໄດ້ເຂົ້າ. ອັນນ້ອງສອງຄົນນີ້ເຂົ້າ? ແມ່ນ. ເອີ ເປັນຫຍັງເຈົ້າຄືບໍ່ເຂົ້າ? ບໍ່ມີທຶນນະ ບໍ່ມີລົດແບບ ມັນຍ່າງໄປມັນໄກ ຢູ່ບ້ານໂພນພຸ້ນ. ໂອ້ ໄກບໍ່ບ້ານໂພນ? ໄກ ບ້ານເຮົາເຂົ້າມາກີ້ນີ້. ໂອ້ ທາງເຮົາມາກີ້ ບ່ອນອ້າຍຈອດລົດ. ວ້າ ໝ່ອງຂ້ອຍຈອດເຂົ້າຫ້ອງນ້ຳກີ້ນີ້ພຸ້ນ. ປາດໂທ້ ແລ້ວເຈົ້າໄປແນວໃດສະລູກ ຍ່າງໄປ? ພວກເພິ່ນກໍບໍ່ໄກດອກ ພວກເພິ່ນຢູ່ລຸ່ມ. ແຕ່ວ່າເຈົ້າເຄີຍ ອໍ ເຈົ້າເຄີຍຮຽນລະບໍ່? ແມ່ນ. ຮຽນຮອດໃສແຫຼະ? ຮອດ ປ.5 ນີ້ແຫຼະ ແລ້ວກໍອອກ. ແຕ່ວ່າຊິເຂົ້າ ມ. ແລ້ວມັນຢູ່ພຸ້ນບາດນີ້. ແມ່ນ. ມັນໄກບາດນີ້. ໂດຍ. ໂອ້ ພີ່ນ້ອງເອີຍ ຄຸມື້ນີ້ເຈົ້າເຮັດຫຍັງສະລູກ? ເຈົ້າເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດ ບາງທີກໍໄປຫາຂອງກິນໃຫ້ນ້ອງກິນ ບໍ່ມີຂອງກິນ. ຂອງກິນຄືຫຍັງ? ໄປຫາໜໍ່ໄມ້ນີ້ແຫຼະ. ເອີ ໄປຫາຜັກຫຍັງໃຫ້ນ້ອງກິນ. ໄປຫາໜໍ່ໄມ້ໜໍ່ມັນມາໃຫ້ ແມ່ນ ເພິ່ນກິນ ສູ່ນ້ອງກິນ. ມັນມື້ເຊົ້ານີ້ກິນເຂົ້າກັບຫຍັງ? ກິນເຂົ້າກັບດອກກະຈຽວ. ດອກກະຈຽວ. ແມ່ນ. ໂອ້ຍ ພີ່ນ້ອງເອີຍ ເຂົ້ານ້ຳນີ້ກໍແມ່ນວ່າແມ່ເຈົ້ານີ້ຝາກເງິນມາແລ້ວກະເພິ່ນ ເຈົ້າໄປຊື້ມາກິນ. ແມ່ນ. ມື້ໃດເພິ່ນຊິມາຢ້ຽມເຈົ້າ? ເພິ່ນຊິມາຫາເຈົ້າ? ບໍ່ຮູ້. ເຫິງເຕີບແລ້ວບໍ່ເພິ່ນໄປ? ກະເຫິງ. ຈັກເດືອນຈັກປີລະ? ບໍ່ຮູ້ຄືກັນ ເຮົາກະໄປຕອນນັ້ນມາ ຫາກະມາ. ເຈົ້າໄປໃສ? ໄປວຽງ. ເອົາ ເຈົ້າກໍໄປນຳແມ່ເຈົ້າຄືກັນບໍ່? ແມ່ນ ເດືອນ 5 ມາເດືອນໜຶ່ງ. ໂອ້ ມາເດືອນໜຶ່ງ ເດືອນຫ້າ. ມານີ້ນະ ເຈົ້າຢູ່ນຳກັນສາມຄົນນະ ນອນ ສີ່ ຜູ້ໃດອີກ? ເອື້ອຍໄປຮັບຈ້າງ ຈັກໜ້ອຍກໍມາ. ມີເອື້ອຍເຈົ້າອີກ? ແມ່ນ. ຈັກປີຜູ້ເອື້ອຍ? 16. 16 ປີ. ແມ່ນ. ເພິ່ນຍັງບໍ່ໄດ້ມີຜົວເນາະ? ຍັງ. ສະແດງວ່າມີຜູ້ຍິງເບິດເລີຍຢູ່ນຳກັນນີ້. ເຫັນມີໄຟຟ້າຢູ່ບໍ່? ໄຟຟ້າຢູ່ເນາະ. ຕໍ່ມາແຕ່ເຮືອນ ຕໍ່ນຳແມ່ຍ່າ. ຕໍ່ນຳແມ່ຍ່າເຈົ້າ. ເອີ ພີ່ນ້ອງ ບັດແມ່ເຈົ້າ ເຈົ້າມີໂທລະສັບ? ໃຜມີໂທລະສັບ? ເອື້ອຍ. ເອື້ອຍເຈົ້າມີ ຄຸຍກັບແມ່ຕິ. ເປີດເຮືອນໃຫ້ອ້າຍເບິ່ງດີກວ່າ ຈະນອນຢູ່ນອນກັນຈັ່ງໃດ. ເອົາຂຶ້ນໄປໄວ້ເສື້ອຜ້າເຈົ້າລູກໄປ. ໄປຂຶ້ນໄປມ້ຽນ. ໄປຂຶ້ນເທິງເຮືອນພຸ້ນລູກ ໄປ. ໂອ້ ໄປຂຶ້ນໄປເທິງເຮືອນພຸ້ນລູກ. ເປັນ ມັນກໍຮົ່ວຕິດອກ. ກະຮົ່ວ. ຮົ່ວບໍ່ ຝົນຕົກນີ້? ຮົ່ວ. ເອີ ຮົ່ວໄດ້ ລົມພັດມື້ນັ້ນກໍມັນເລີກມັນເດ້ ຕອບກໍບໍ່ກ້າຕອບ. ແຕ່ວ່າດິນນີ້ ດິນຂອງແມ່ຕູ້ນີ້ຕິ ເປັນໄຮ່ຢູ່. ເອີ ເບິ່ງຄ່າວໆກໍໄດ້ນະພີ່ນ້ອງ ເພາະວ່າເບິ່ງເຫັນເບິດເລີຍ ເຫັນເດືອນເຫັນດາວ ສັງກະສີມັນປຸ້ງປ່ອງຢູ່. ໂອ້ ນອນນຳກັນສີ່ຄົນ ສີ່ສາວວ່າຊັ້ນເນາະ. ເປັນເດັກນ້ອຍກຳພ້າ. ມັນກໍຈາກນີ້ໄປທ່າແຕງກໍບໍ່ໄດ້ໄກປານໃດຕິເນາະ? ໄກ. ຮະ? 20 ປາຍ. ໂອເຄ ສຳລັບເຈົ້ານີ້ໄກບໍ່ລະ? ໄກ. 20 ກວ່າຫຼັກ. ເອີ ແຈ້ງເຊົ້າ. ເຂົ້າ 10. ເອີ ອ້າຍຖາມນີ້ ສົມມຸດມີຄົນເອົາເງິນມາໃຫ້ເຈົ້າ ເງິນກ້ອນໃຫຍ່ໆນີ້ ເອົາມາໃຫ້ເຈົ້າ ເຈົ້າຊິຊື້ຫຍັງເປັນສິ່ງແລກ? ເຂົ້າ. ຊື້ເຂົ້າ. ແມ່ນ. ຊື້ເຂົ້າແລ້ວກໍຊື້ຫຍັງລະ? ເຂົ້າ ແລ້ວກໍນ້ຳ. ນ້ຳບາດານບໍ່? ນ້ຳຫຍັງ? ນ້ຳກິນນີ້ແຫຼະ. ນ້ຳກິນ. ແມ່ນ. ປົກກະຕິເຈົ້າເອົານ້ຳກິນຢູ່ໃສ? ມີແຕ່ຊື້ອັນນີ້ແຫຼະ. ຊື້ນ້ຳເປັນຕຸກໃຫຍ່ຫັ້ນບໍ່? ຕຸກເພິ່ນມາສົ່ງຫັ້ນບໍ່? ແມ່ນ. ໂອ້ ຢາກໄດ້ເຂົ້າ ຢາກໄດ້ນ້ຳ. ມານັ່ງລົງພີ້ລູກ ມານັ່ງນຳກັນພີ້ຊັ້ນນະ. ນັ່ງໃຫ້ແຕກ ຕະກຸ ເອີຍ ອີຫຍັງເກາະ ຕະເກັບ ຕະອີຫຍັງເກາະ. ເອີ ໄອ້ ຢາກໄດ້ເຂົ້າ ຢາກໄດ້ນ້ຳ ແລ້ວກໍມີຫຍັງອີກທີ່ເຈົ້າ ສົມມຸດວ່າເຈົ້າຊິຊື້? ຢາກຊື້ໂທລະສັບ ແລ້ວກໍຢາກໂທຫາແມ່. ຢາກໂທຫາແມ່. ແມ່ນ. ຄູ່ມື້ນີ້ກໍໂທນຳເອື້ອຍ. ແມ່ນ. ເອີ ແມ່ເຈົ້າເພິ່ນໄດ້ລູກໃໝ່ແລ້ວບໍ່? ບໍ່. ເພິ່ນຫາກໍເອົາກັນນີ້. ແມ່ນ ຫາກໍເອົາເດືອນ 2 ນີ້ແຫຼະ. ເອີ ຢາກຄຸຍກັບແມ່ຕິ? ແມ່ ບໍ່ ຄຸຍນຳອ້າຍວິຊາເພິ່ນດອກ. ອັນ ແມ່ນຫຍັງອີກທີ່ເຈົ້າ ແນວເຈົ້າ ແນວຢາກໄດ້ບໍ່? ຢາກຊື້ລົດ. ລົດຈັກບໍ່? ແມ່ນ. ເອີ ແບບເຮົາບໍ່ມີລົດ ຢາກໄປໃສກໍຢືມລົດເຂົາ. ເອີ ຢືມລົດໃຜລູກ? ຢືມລົດໃຜ? ແມ່ເຖົ້າ. ເວລາໄປຊື້ຫັ້ນຊື້ນີ້ມາໃຫ້ນ້ອງກິນ ສູ່ນ້ອງກິນມັນລຳບາກ. ແມ່ນ. ຕ້ອງໄປຕະຫຼາດຕະລີ ບ້ານພຸ້ນບໍ່ ຈະໄປເວລາໄປຊື້ຫຍັງກິນ? ບ້ານໂພນ. ບ້ານໂພນພຸ້ນແຫຼະຕິ ແນວກິນແນວຢາກກະຕິ. ແມ່ນ. ແຕ່ລະມື້ນີ້ກໍເຈົ້ານີ້ບໍ່ຫາເຂົ້າຫານ້ຳສູ່ນ້ອງກິນ? ແມ່ນ. ກິນເຂົ້າກັບຫຍັງສ່ວນຫຼາຍແຕ່ລະມື້? ກັບຜັກນີ້ແຫຼະ ຜັກຫອຍຫຍັງ. ເອີ ກິນກັບຜັກກັບແກງໜໍ່ໄມ້ຊີ້ແຫຼະຕິລະ. ແມ່ນ. ຄັນໄດ້ໝີ່ໄດ້ມາມ່າປາກະປ໋ອງນີ້ແມ່ນອາຫານແຊບເຈົ້າເລີຍແມ່ນບໍ່? ແມ່ນ. ແຊບແລ້ວອັນນີ້ເນາະ. ເອີ ໂອເຄ ໂອເຄ ພີ່ນ້ອງເອີຍ ແຕ່ກະບາບ ເສື້ອຜ້າກະມອມແມມອັນນີ້. ເຈົ້າມາແຕ່ໃສ? ຫາກະມາແຕ່ໃສ? ເສື້ອຄື ມາແຕ່ຫາດອກກະຈຽວ. ມາແຕ່ຫາດອກກະຈຽວ. ເຈົ້າໄປກັບໃຜ? ໄປກັບພີ່ນ້ອງນີ້ແຫຼະ. ເພາະວ່າ ຂໍໂທດພີ່ນ້ອງເອີຍ ເບິ່ງແດ່ ເປື້ອນມອມແມມໝົດເລີຍ. ເອີ ໂອເຄ ມີແຕ່ອ້າຍຊິ ຄັນມີໂອກາດມື້ໜ້າມື້ໜ້າຊິມາຢ້ຽມໃໝ່ເດີ. ໂດຍ. ມີແຕ່ອ້າຍຊິເອົາເງິນໄວ້ໃຫ້ເຈົ້າຊື້ອັນ ຊື້ຫຍັງສູ່ນ້ອງກິນເດີນາງເດີ. ໂດຍ. ໄປຊື້ຫັ້ນຊື້ນີ້ມາແບ່ງສູ່ກັນກິນພີ່ນ້ອງ ເພາະວ່າບ່າວລີກໍຊິໄດ້ເດີນທາງໄກເນາະ. ໄປຊື້ຫຍັງມາສູ່ກັນກິນເດີ. ຂອບໃຈ. ເອົາ ໄປຊື້ໝີ່ຊື້ຫຍັງມາສູ່ກັນກິນ ແລ້ວມື້ໜ້າອ້າຍຊິມາຫາໃໝ່ເດີ ຄັນມີໂອກາດ. ເອີ ໂອເຄ ໂອເຄ ເອົາ ສະບາຍດີເດີ ສະບາຍດີ ບາຍບາຍ ບາຍບາຍ. ເອີ ໂອເຄ ໄປພີ່ນ້ອງເອີຍ. ໂອ້ຍ ທາງນ້ອງເພິ່ນກໍໄດ້ຢູ່ເຮືອນ ເບິ່ງກວ່າ ແຕ່ກໍບາບດີເນາະ. ປານນີ້ແລ້ວຈັ່ງວ່າກັນພີ່ນ້ອງເອີຍເນາະ. ມີແຕ່ຊິເດີນທາງໄກ ຊິໄປແຂວງສາລະວັນ ຄ່ຳແລ້ວ ເບິ່ງຊົງນີ້ເພິ່ນຊິຮອດກໍໄດ້. ໄປແລ້ວຈັ່ງວ່າກັນ ຢູ່ດີມີແຮງພີ່ນ້ອງເນາະ. ໂດຍ ບາຍບາຍ. ພີ່ນ້ອງເອີຍເນາະ ກະໜ້າສົງສານ ທາງສາວເພິ່ນ ແລ້ວກະນ້ອງໆເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະໜ້າສົງສານພໍສົມຄວນ ພໍ່ແມ່ພີ່ນ້ອງເອີຍ ກະຢູ່ກັນແຄ່ສາມຄົນ ພໍ່ແມ່ພີ່ນ້ອງເອີຍ ພໍ່ຕາຍປະວ່າຊະ ພໍ່ແມ່ພີ່ນ້ອງເອີຍເນາະ ທີ່ເກີດເປັນແຄ່ສາມຄົນ ພໍ່ແມ່ພີ່ນ້ອງເອີຍເນາະ ທາງແມ່ເພິ່ນກະ ຄືວ່າໄປເອົາຜົວໃໝ່ວ່າຊັ້ນ ພໍ່ແມ່ພີ່ນ້ອງເອີຍ ກະໄປຫາເຮັດວຽກເຮັດງານຢູ່ວຽງ ພໍ່ແມ່ພີ່ນ້ອງເອີຍເນາະ ກະເລີຍໜ້າຈະເອົາຜົວໃໝ່ ພໍ່ແມ່ພີ່ນ້ອງເອີຍ ແຕ່ແມ່ເພິ່ນກະສົ່ງເງິນສົ່ງຄຳໃຫ້ຢູ່ ພໍ່ແມ່ພີ່ນ້ອງ ແຕ່ກະບໍ່ຫຼວງບໍ່ຫຼາຍ ພໍ່ແມ່ພີ່ນ້ອງເອີຍ ພໍແຕ່ໄດ້ຊື້ຢູ່ຊື້ກິນເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກະຊິມີປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າພີ່ນ້ອງທ່ານໃດ ຫຼືວ່າຜູ້ຫຼັກຜູ້ໃຫຍ່ທ່ານໃດ ສົນໃຈຄວາມຄິດເຫັນແນວໃດ ກະຄອມເມັນມາໃຕ້ຄລິບ ຫຼືວ່າຕິດຕໍ່ມາທາງບ່າວເນດກະໄດ້ ຫຼືວ່າຕິດຕໍ່ຫາຊ່ອງທາງຂອງອ້າຍປາລີກະໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າຢາກຊື້ເຂົ້າ ຢາກຊ່ອຍນ້ອງເພິ່ນຊື້ເຂົ້າຊື້ນ້ຳ ພໍ່ແມ່ພີ່ນ້ອງເອີຍ ກະຍິນດີ ພໍ່ແມ່ພີ່ນ້ອງເອີຍເນາະ. ຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍ ກະເປັນໄອແດ່ ພໍ່ແມ່ພີ່ນ້ອງເອີຍເນາະ ກະເປັນຫວັດເປັນໄອ ບ່າວເນດກະຍັງບໍ່ເຊົາຄັກປານໃດເນາະ. ກະຢາກຊົດຊ່ອຍນ້ອງເພິ່ນກະຕິດຕໍ່ຫາຊ່ອງທາງຂອງອ້າຍບ່າວລີເພິ່ນໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຫາກວ່າຢາກເຮັດເຮືອນເຮັດຊານໃຫ້ນ້ອງເພິ່ນໃໝ່ເນາະ ເພາະວ່າເຮືອນຊານລານເປັນຂອງນ້ອງເພິ່ນກະ ເວລາຝົນຕົກກະຮົ່ວ ພໍ່ແມ່ພີ່ນ້ອງເອີຍ ກະໜ້າສົງສານນ້ອງໆເພິ່ນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຝາກແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງນີ້ແຫຼະເນາະ ເຂົ້າມາເບິ່ງມາຊົມໃຫ້ບ່າວເນດແດ່ ພໍ່ແມ່ພີ່ນ້ອງເອີຍ ພໍມີກຳລັງໃຈໃຫ້ບ່າວເນດໄດ້ເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍ. ກະຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນກະຢາກຊົດຊ່ອຍທາງນ້ອງໆເພິ່ນກະຕິດຕໍ່ຫາຊ່ອງທາງຂອງອ້າຍບ່າວລີເພິ່ນໄດ້ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກະຊິມີປະມານນີ້ເນາະ. ຫາກວ່າບ່າວເນດເຮັດຜິດພາດປະການໃດກະຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ບ່າວເນດກະຂໍຕົວລາໄປກ່ອນ ໄວ້ພົບເຈີກັນຄລິບໜ້າເນາະ ພໍ່ແມ່ພີ່ນ້ອງເອີຍ. ກະມື້ໃໝ່ ພໍ່ແມ່ພີ່ນ້ອງເອີຍ ພົບເຈີກັນມື້ໃໝ່. ທີ່ສຳຄັນບ່າວເນດກະຂໍຂອບບຸນຂອບຄຸນ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນດກະຊິຫາຫຼັບຫານອນ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກະຂໍຕົວລາຈົບຄລິບພຽງເທົ່ານີ້ເນາະ ເພາະວ່າມື້ອື່ນກະຊິສູ້ວຽກສູ້ງານຕໍ່. ສຳລັບຄລິບນີ້ບ່າວເນດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ກະໄວ້ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ ບາຍບາຍ ພໍ່ແມ່ພີ່ນ້ອງເນາະ.